ເລີຍ. ໄປເລີຍກໍໄດ້ເດີ ມາ. ເປັນໂຈນນີ້ຊະນະກວ່າພະເອກຕະຫຼອດ. ເປັນໄງເຈ້? ບໍ່ຍິ້ມເດີ ບໍ່ຍິ້ມເດີ ເອົາເລີຍ ລົມກັນເລີຍ. ເອົາ ໂອເຄ. ແນວໃດ? ໂອ້ຍ ບໍ່ໂກຍ ໜຶ່ງ ສອງ ສາມ ເຈ້ເລີຍ. ເຕັ້ນເລີຍ. ຕຣັງ ເຕັ້ນ ຈວກເລີຍ. ຄົນ ຕອນນີ້ແມ່ນເຮົາກະຊິມາສະແດງ MV ເພງ ຜົນງານເພງຂອງບ່າວຄອນອາລັກໄປເດີພີ່ນ້ອງ ດັງຫຼາຍເດ້. ມື້ນີ້ບ່າວຕາກະຄັ້ງແລກທີ່ມາສະແດງ MV ເພງກັບນາງເອກ ກໍຄືສາວບ້ານປ່າ ສາວອາວຽນຄົນສວຍປະຈຳໝູ່ບ້ານພີ່ນ້ອງເອີຍ. ຈັ່ງໃດກະໄປຕິດຕາມຮັບຊົມນຳກັນເດີພີ່ນ້ອງ ມັນຊິມັນ ມັນຊິມ່ວນຫຼືບໍ່ມື້ນີ້ພີ່ນ້ອງເອີຍ. ນີ້ທີມງານເຮົາມາສາມຄົນ ມາຢ້ຽມມາຢາມນ້ອງອາວຽນຄົນສວຍພີ່ນ້ອງ. ສະບາຍດີ. ສະບາຍດີຄັບ. ຊື່ບ່າວໂກ້ຍ ພາລຸຍບໍ່? ແມ່ນ. ພາສາໄທເນາະ. ແມ່ນ. ຝາກກົດຕິດຕາມແດ່ເດີພີ່ນ້ອງ FC ບ່າວວັນຕາຫຼາຍໆຄົນ ຝາກເປັນກຳລັງໃຈໃຫ້ເພິ່ນແດ່. ແມ່ນ. ອັນນີ້ກໍຈະເປັນທີມງານເຮົາເອງພີ່ນ້ອງ ເປັນນ້ອງກັນ. ນີ້ສະບາຍດີ. ສະບາຍດີ. ຊື່ຊ່ອງຢູທູບເຈົ້ານີ້ໃດເນາະ? ບ່າວຄອນຊົນນະບົດ. ບ່າວຄອນຊົນນະບົດ ພາສາໄທເນາະ. ໂດຍ ແມ່ນແຫຼະ. ຝາກກົດຕິດຕາມແດ່ເດີ FC ບ່າວວັນຕາຫຼາຍໆຄົນ ຝາກເປັນກຳລັງໃຈໃຫ້ເພິ່ນແດ່ເດີພີ່ນ້ອງເອີຍ ເພາະວ່າເຮົາເປັນອ້າຍນ້ອງກັນ ທີມງານກັນລະພີ່ນ້ອງ. ເພາະວ່າເພິ່ນຄັ້ງແລກມາຢ້ຽມມາຢາມສາວວຽນມື້ນີ້ເນາະ. ໂດຍ. ເປັນຈັ່ງໃດ ເຂີນຫຼາຍບໍ່? ເຂີນ. ສວຍບໍ່? ງາມເນາະ. ແມ່ນ. ນີ້ພີ່ນ້ອງ ບັນຍາກາດໃນໝູ່ບ້ານຂອງສາວວຽນ ວິວສຸດສົດງົດງາມເລີຍພີ່ນ້ອງ. ເລີຍບໍ່ບັດນີ້? ຈັດເລີຍ. ສາກທີສອງມາແລ້ວເດີພີ່ນ້ອງ. ບໍ່ວ່າບ່າວຄອນຊິຈັດສາກມາແບບໃດເນາະ. ງາມອີ່ຫຼີເດ້ພີ່ນ້ອງເອີຍ ໂອ້ຍ ສາວວຽນ ເຕັບເບົາກໍຕິດໃຈ. ເກືອບຂອງແທ້. ຢູ່ຫ່າງໆບໍ່ໄດ້ເລີຍ ຢູ່ໃກ້ກັນຕະຫຼອດເລີຍ. ເອົາ ກະໃຫ້ຖ່າຍເດ້ ອັນນີ້ແມ່ນຖ່າຍເພງ ຖ່າຍເພງ MV ເພງ. MV ເພງບໍ່? ແຈ້ງບໍ່? ບໍ່ມີໂທລະສັບໜ່ວຍໜຶ່ງບໍ່? ບໍ່ມີ. ເອົາ ມີແຕ່ບໍ່ແຈ້ງ ກ້ອງຂ້ອຍບໍ່ແຈ້ງ. ບໍ່ແຈ້ງກໍໄດ້ ຢາກໃຫ້ເຂົາຫຼິ້ນໂທລະສັບ. ມີ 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 ເດມາໂຕະເຊິ່ງ ຂ້ອຍເຫັນຄວາມລັບລາວແລ້ວເດ້. ເຈົ້າລຸນຢູ່ກ້ອງເນາະ. ຄັນຢູ່ໃນມືຖື ນີ້ ເລື່ອນເຟຣມ ເລື່ອນ ເນຍຕະ ແບບໄປແມ່ເຮີມເຈີມແມ່ຕາງານສະເລະເດ້ງກິລະ. ເພິ່ນເອົາມາມານແດ່. ເອົາເນາະ ໜຶ່ງ ສອງ ສາມ ເອົາເລີຍ. ໄດ້ໂທລະສັບ ໄດ້ ຈົວ ຕາຈົວໂທລະສັບ. ເຮັດຫຍັງ? ຈັງລະເຈີເຕະ ມັນນະ ເຈົ້າ ມັນນະເລີຍ. ລະຢາກສຸຢາກເລີ່ມກະສີ່ມາມ. ຍັງເອົາບຸນຕານີ້. ເອົາ ໂອເຄ ໄດ້ແລ້ວ ໄດ້ແລ້ວ ໄດ້ແລ້ວ. ເສັດຄັກໆເດ້ ຂາດໄດ້ບໍ່ກຸ້ຍ? ຖ້າອູ້ນີ້ຂາດນີ້ ຂ້ອຍຢ້ານແອວ. ນັ່ງນຳກັນບໍ່? ອັນນີ້ວິດເລີຍ ໂອ້ເລີຍ ວິດເລີຍ. ຢ່າໄປຄິດຫຼາຍເດີ FC ເດີເນາະ ເປັນ MV ເພງຂອງ MV ພໍ່ພອນຈັດມາເນາະ. ແມ່ນ ເຮັດແບບໃດບັດນີ້? ວິດ ວິດ ວິດ. ເບິ່ງໂທລະສັບບໍ່? ເບິ່ງໂທລະສັບ ໂທລະສັບ ວິດເຕັ້ນ. ໂອ້ຍ ຈັບມືພ້ອມບໍ່? ແລ້ວແຕ່ ແລ້ວແຕ່ ແລ້ວແຕ່. ນັ່ງເອກ ເຊັດໆເລີຍ. ໂອ້ ໄດ້ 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 ໃຊ່ ໜຶ່ງ ສອງ ສາມ ເອົາເລີຍ ວິດໆເລີຍ ໂອ້. ວິດໆເລີຍ ໄດ້ ໄດ້ ໄດ້. ແລ້ວບໍ່? ແລ້ວ. ອັນນີ້ເສຍໃຈຜູ້ດຽວຢູ່ເປ້. ແບບນີ້ນະ ຢາກມາຕະຫຼອດກໍໄດ້. ນອນເລີຍ. ໂອ້ ບ່າວຄອນ ຕາ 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 ຈັດບົດມານີ້ແບບເຮັດໃຫ້ດີໃຈແລ້ວກໍຈາກໄປເນາະ. ໂອ້ ເນາະ ມາ ເສຍໃຈ. ເຮັດໄປໄດ້ບັດນີ້. ບັດນີ້ແຫຼະ ບໍ່ຕ້ອງມາຍຶດ ໂອ້. ເອົາ ແລ້ວກໍນອນ ເອົາມືກາຍໜ້າຜາກເລີຍ. ເອົາ ຈັກໜ້ອຍ ໜຶ່ງ. ຢ່າຫົວຕິ. ໂອ້ຍເນາະ ຊິໄດ້ຢູ່ບໍ່ບາດນີ້? ເອົາ ເອົາໃໝ່. ເອົາ ໜຶ່ງ ສອງ ສາມ. ເສຍໃຈໂລດ. ຈະຂຶ້ນແນມຜູ້ສາວຢູ່ທາງນີ້ ຈະແນມ. ຢ້ຽມ. ໄດ້ ນອນເລີຍນີ້ ນອນ ນອນເລີຍ. ເອົາເລີຍ ມືກາຍໜ້າຜາກ. ອັນນີ້ບໍ່? ໜຶ່ງ ສອງ ສາມ. ເອີ ເອົາວິດໆເລີຍ ໂອ້ ເອີ ວິດໆເລີຍ. ເສຍໃຈເລີຍບັດນີ້. ເຮັດແລ້ວນີ້ ຄິດແລ້ວ ຄິດ ກຳລັງຄິດຢູ່ແຫຼະນີ້. ນອນລົງ ນອນລົງ ນອນລົງເລີຍ. ກະເດັນລວຍແລ້ວປືນ. ໂອເຄເນາະພີ່ນ້ອງເນາະ ຕອນນີ້ກໍໄດ້ຍ້າຍສາກມາທີ່ຮ້ານຂາຍເຄື່ອງພີ່ນ້ອງ ໄດ້ຍ້າຍມາພີ້ເນາະ ເພາະວ່າສາກຕໍ່ໄປຊິຖ່າຍຢູ່ພີ້. ເຮີ້ຍ ໄປ ເຊເວັ່ນນີ້ແຫຼະ ໂຈນນີ້ເນາະ. ໄປ ເລືອກຂະໜົມເລີຍບັດນີ້. ເອີ ເລືອກຂະໜົມຢູ່ນີ້ ຢູ່ນີ້ແຫຼະ. ທຳມະຊາດເລີຍເດີ. ໄດ້ ຍອດບໍ່? ຍອດ. ສູ້ໆ ບໍ່ຕ້ອງເປັນຫຍັງ ບໍ່ຕ້ອງເສຍໃຈ. ໄປພຸ້ນ ໄປກິນຊອຍຈຸຢູ່ພຸ້ນ ໄປ ໄປ. ຢາກ ເອົາມາ ເປັນໂຈນນີ້ຊະນະກວ່າພະເອກຕະຫຼອດນະ. ເອົາເລີຍ ໄປ ໄປເລີຍ ໄປເລີຍກໍໄດ້ເດີ ມາ ໄປແລ້ວ. ໂອ້ ເອົາເລີຍ. ເປັນຍັງໄງເຈ້ຈັນ? ເປັນຍັງໄງເຈ້? ບໍ່ຍິ້ມເດີ ບໍ່ຍິ້ມເດີ. ເອົາເລີຍ ລົມກັນເລີຍ. ເອົາ ໂອເຄ. ໂອ້ຍ ບໍ່ໂອ້ຍ. ແນວໃດ? ໜຶ່ງ ສອງ ສາມ ເຈະເລີຍ ເຕ້ນເລີຍ. ໜຶ່ງ ສອງ ສາມ ຢຸດເລີຍ. ມາ ບ່າວບຸນຕາ ກະດັງ ກະເຕັນ ຈວກເລີຍ. ເອົາ ຢຸດກ່ອນພີ່ນ້ອງ. ສາກນີ້ບ່າວໂກຍຫົວເລາະຕະຫຼອດເລີຍ ຫົວຕະຫຼອດພີ່ນ້ອງເອີຍ. ໂອ້ ບໍ່ໄດ້. ອ້າວ ເຂົ້າໃໝ່ ເຂົ້າໃໝ່ ສາກນີ້ນະ ເຂົ້າໃໝ່ພີ່ນ້ອງ. ແມ່ນໜ້າຜູ້ສາວແບບຈ້ອງໜ້າກັນແຫຼະ ແບບມັນເຂີນເນາະ. ມາ ອ້າວ ເອົາໃໝ່ ເອົາໃໝ່. ແອກຊັນ ມັນນະ ອ້າວ ກໍໄດ້ ກໍໄດ້. ເອົາເລີຍ ເອົາເລີຍ. ເອີ ຢ້ຽມ ເຈັດເອີຍ. ເອົາ ເຕະໄປ ເຕະໄປ. ເອີ ເຕະເຕະນາງເອກໄປເລີຍ ເຕະເຕະນາງເອກ ເຕະຈົນລົດເລີຍ. ປະ ເອີ ເອົາ ບາຍບາຍເດີ ຂໍໃຫ້ໂຊກດີເດີ. ເອົາ ເປະກີ້ໄໝ ເປະກີ້ໂກຍ. ຮະ? ເອົາ ໄໝ ອັດໃນໄໝ ອັດໃນເລີຍໄໝ ເລີຍ ເຮັດບົດຮຽນໄໝເລີຍ. ເອົາເລີຍ ລຸ້ນຢູ່ເລີຍ ເອົາເລີຍ. ໂອ້ ບໍ່ໄດ້ລະເຖາະ. ນະ ດີໃຈຢູ່ບໍ່? ດີໃຈ ແລ້ວກະສະແດງໄດ້ດີມາກເນາະ ໄດ້ດີຫຼາຍ. ແຕ່ວ່ານາງເອກກະຈັກແມ່ນງາມແທ້ງາມວ່າພີ່ນ້ອງເອີຍ ນາງຟ້າຕົກມາຈາກສະຫວັນອີ່ຫຼີເນາະ. ຄັ້ງແລກໃນຊີວິດຫຼືວ່າສະແດງບໍ່? ຄັ້ງແລກໃນຊີວິດ. ໂອ້ ແຕ່ວ່າສະແດງໄດ້ຢູ່ເນາະ ແຕ່ວ່າລາວສະແດງແບບ ແມ່ນ ໄດ້ແບບ ສຸດຍອດເລີຍ ຄືກັບມືອາຊີບອີ່ຫຼີ. ແມ່ນ ສຸດຍອດຫຼາຍ ສຸດຍອດຫຼາຍ ຂໍຊົມເຊີຍເນາະ. ເພາະວ່າເພິ່ນກະ ຄົນກະງາມ ໃຈກະດີ ເຮົາພາທາງໃດ ແມ່ນ ເພິ່ນ ແມ່ນ ເພິ່ນກະໄປນຳ ໄປເບິດ. ຄັນຄົນອື່ນນີ້ບໍ່ໄປເດ້ ແດດໆ ມື້ນີ້ ເພາະວ່າຊ່ວງນີ້ກະໝູ່ບ້ານເຂົາເຈົ້າກະເຮັດວຽກຫຼາຍ ກໍເລີຍເພິ່ນກະນັບຖືເຮົາມາຢ້ຽມມາຢາມ ເຮົາຊວນເພິ່ນໄປຖ່າຍ MV ເພິ່ນກໍໄປພີ່ນ້ອງເອີຍ. ແມ່ນ ມື້ນີ້ບອມຕາກະດີໃຈຫຼາຍພີ່ນ້ອງ ທີ່ນ້ອງກະສະແດງ MV ກັບທີມງານເຮົາສາມຄົນມາຢ້ຽມມາຢາມພີ່ນ້ອງເອີຍ. ຈັ່ງໃດກະຝາກຕິດຕາມແດ່ເດີພີ່ນ້ອງ ຊ້າງເຜືອກໃນປ່າເລິກພີ່ນ້ອງເອີຍ. ເພາະວ່າເພິ່ນກະສະແດງຕໍ່ໆໄປເລີຍພີ່ນ້ອງ ຄັນຖ້າດັງເພງນີ້ພີ່ນ້ອງເອີຍ. ແມ່ນ ຊິເອົາເປັນນາງເອກປະຈຳຊ່ອງເລີຍເນາະ. ແມ່ນໆໆ ນາງເອກປະຈຳ MV ເພງເລີຍເນາະ. ແມ່ນ ຖ່າຍເພງໃດກໍຊິເອົາເພິ່ນມາເປັນນາງເອກແຫຼະບັດນີ້ເນາະ. ຂອບໃຈຫຼາຍໆທີ່ສະແດງເປັນຢ່າງດີເດີ. ໂດຍ. ຈະໃຫ້ຢູ່ຄຽງຂ້າງ. ເອີຍ ອັນນີ້ກໍຄືແບບຢາກອະທິບາຍ ເອົ້າ ບ່າວບຸນຕາອະທິບາຍແດ່ ຢາກໃຫ້ FC ເຂົ້າໃຈວ່າການທີ່ເຮົາມາຖ່າຍ FC ໄດ້ເຂົ້າໃຈວ່າການທີ່ເຮົາໄດ້ມາຖ່າຍ ໄດ້ມາຢູ່ຄຽງຂ້າງກັບສາວຫຍັງເກາະ? ສາວວຽນ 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 ມັນເປັນການສະແດງ. ແມ່ນ ເປັນການສະແດງ MV ເດີພີ່ນ້ອງ ຢ່າເຂົ້າໃຈຜິດຫຼາຍເດີ ເພາະວ່າ ແມ່ນ ມີຜົນງານເພງ ອ້າຍເພິ່ນກໍຄືອ້າຍຄອນແຕ່ງເພງພີ່ນ້ອງ ເພາະວ່າເຮົາກໍຊິເອົາສາວອາວຽນຄົນສວຍປະຈຳໝູ່ບ້ານມາສະແດງ MV ພີ່ນ້ອງ. ບ່າວບຸນຕາຄັ້ງແລກເດ້ທີ່ມາສະແດງ ເພາະວ່າສາວວຽນຄັ້ງແລກທີ່ມາສະແດງ ຈັ່ງໃດກໍ ແມ່ນ FC ຫຼາຍໆຄົນຢ່າເຂົ້າໃຈຜິດຫຼາຍວ່າເຮົາຊິເຮັດເປັນແຟນ ເຮັດນີ້ນັ້ນນີ້ ບໍ່ແມ່ນພີ່ນ້ອງ ແບບເຮົາກໍເປັນພີ່ເປັນນ້ອງກັນ ເປັນພີ່ເປັນນ້ອງກັນ. ແມ່ນ ແມ່ນ ເພາະວ່າບ່າວບຸນຕາກໍຕະຫຼອດໄປຫານ້ອງອີກພີ່ນ້ອງ ໄປຖ່າຍຄລິບ ບາງທີກໍ FC ຫຼາຍໆຄົນຢາກມາຢ້ຽມມາຢາມກໍມາຢ້ຽມມາຢາມໄດ້ພີ່ນ້ອງ. ສ່ວນຫຼາຍ FC ຊິຄິດວ່າແບບ ເວົ້າວ່າບ່າວກ້ວຍນີ້ມັກຈີບສາວໄປເລື້ອຍ ແມ່ນ ໄປທາງໃດກໍຈີບສາວໄປທາງນັ້ນ ແມ່ນ ມັນບໍ່ແມ່ນເນາະ ບໍ່ແມ່ນ. ສ່ວນຫຼາຍແມ່ນຊິໄປກັບບ່າວບຸນຕາໄປຖ່າຍຄລິບ ແມ່ນ ລາວຊິຮູ້ດີເນາະທຸກຄົນ. ບ່າວກ້ວຍກໍເວົ້າຫຍອກເວົ້າຫົວໃນຄລິບຫັ້ນແຫຼະ ແມ່ນ ເວົ້າຫຍອກກັນ. ເພາະວ່າເຮົາມື້ນີ້ກະໄປຢ້ຽມຢາມສາວວຽນ ສາວວຽນກໍໃຈດີ ຄົນກໍງາມກໍໃຈດີ ເພິ່ນກໍບໍ່ຄິດຄຸຍ ເຮົາຂໍສະແດງ MV ເພິ່ນກໍໄປສະແດງນຳພີ່ນ້ອງ. ແມ່ນ ວັນນີ້ກໍຂໍຂອບໃຈຫຼາຍໆ ສາວວຽນທີ່ມາສະແດງ MV ສະແດງ ກັບທີມງານເຮົາສາມຄົນ ສະແດງ MV ໂດຍແບບບໍ່ໄດ້ໃຫ້ຄ່າຈ້າງເນາະ ເພາະວ່າເຮົາກໍເປັນທີມງານນ້ອຍໆ ບໍ່ມີເງິນຊິຈ້າງດອກພີ່ນ້ອງເອີຍ. ແມ່ນ ພີ່ນ້ອງ ກໍສະແດງມ່ວນນີ້ແຫຼະ. ແມ່ນ ຈັ່ງໃດກໍຝາກຕິດຕາມໄວ້ເດີພີ່ນ້ອງ ແມ່ນ ຜົນງານເພງ ຝາກຕິດຕາມໄວ້ ຈາກຊ່ອງບ່າວຄອນຊົນນະບົດບໍ່? ແມ່ນ ຊົນນະບົດລາວພີ່ນ້ອງ ຈັ່ງໃດກໍ ແຕ່ເປັນເພງພາສາບຣູເດ້ ພາສາບຣູ ເນາະ ພາສາທ້ອງຖິ່ນ ພາສາທ້ອງຖິ່ນບ້ານເຮົາພີ່ນ້ອງເອີຍ. ແມ່ນ ຈັ່ງໃດກໍ FC ຫຼາຍໆຄົນກໍເຂົ້າຮັບຊົມ ເຂົ້າຮັບຊົມກໍເຂົ້າໃຈຢູ່ພີ່ນ້ອງ. ມັນງ່າຍ ພາສາບຣູກັບພາສາລາວເຂົ້າກັນໄປເລີຍພີ່ນ້ອງ ເຂົາເຈົ້າມາແປຢູ່ຫັ້ນລະພີ່ນ້ອງເອີຍ. ຈັ່ງໃດກໍຢ່າຄິດຫຍັງຫຼາຍພີ່ນ້ອງ FC ຫຼາຍໆຄົນເດີ. ແມ່ນ ໂອເຄພີ່ນ້ອງ ຕອນນີ້ກໍສຳເລັດເນາະ ເພາະວ່າ ງາມ ນີ້ ນາງເອກເຮົາເປັນຈັ່ງໃດ ເມື່ອຍບໍ່ນ້ອງ? ເມື່ອຍເນາະ ສະແດງຈົບບໍ່ຈົບເນາະ ເພາະວ່າເຮົາບໍ່ຄືບໍ່ຝັນເລີຍເດ້ວ່ານ້ອງວ່າສະແດງໄດ້ຮອດປານນີ້. ມື້ນີ້ດີໃຈຫຼາຍເດ້ນ້ອງ. ຄັນຖ້າມື້ໜ້າມີເພງໃໝ່ສະແດງອີກບໍ່? ບໍ່ເປັນຫຍັງ ແຕ່ວ່າ ສະແດງເນາະ ຖ້າຍັງບໍ່ທັນເອົາຜົວເນາະ. ຈັ່ງໃດກໍຝາກຮັບຊົມແດ່ເດີພີ່ນ້ອງ ຮັບຊົມຜົນງານເພງນະ ນີ້ ຝາກເປັນກຳລັງໃຈໃຫ້ຊ້າງເຟືອກ ກໍຄືສາວອາວຽນຄົນສວຍປະຈຳໝູ່ບ້ານ ມາຢ້ຽມມາຢາມເພິ່ນມື້ນີ້. ມື້ນີ້ເພິ່ນຮັບຕ້ອນເປັນຢ່າງດີເດ້ ເພາະວ່າ FC ຫຼາຍໆຄົນຢາກມາຢ້ຽມມາຢາມ ມາຢ້ຽມມາຢາມໄດ້ບໍ່? ໄດ້ເນາະ. ນີ້ພີ່ນ້ອງເອີຍ ຈັ່ງໃດກະ ບ່າວຕາກະຊິປິດໄວ້ສ່ຳນີ້ກ່ອນພີ່ນ້ອງ. ຜົນງານຄລິບນີ້ ຫຼືວ່າເພງນີ້ MV ນີ້ ບ່າວຕາຄັ້ງແລກທີ່ມາສະແດງກັບນ້ອງ ກະດີໃຈຫຼາຍພີ່ນ້ອງເອີຍ. ຂໍໃຫ້ຢູ່ດີມີແຮງຫຼາຍໆຄົນເດີ ທີ່ເຂົ້າມາຕິດຕາມຮັບຊົມຄລິບນີ້ແຕ່ຕົ້ນຈົນຈົບພີ່ນ້ອງ. ຄລິບໜ້າພົບພໍ້ກັນໃໝ່ ຂໍກ່າວຄຳວ່າສະບາຍດີເດີພີ່ນ້ອງ ບາຍບາຍ.